ປະຊາຊົນຊາວບ້ານຂອງເມືອງຊຳໃຕ້ ແລະ ເມືອງກວນ ໄດ້ຮັບການຊ່ວຍເຫຼືອດ້ວຍເງິນສົດແບບບໍ່ມີເງື່ອນໄຂ ພາຍຫຼັງໄດ້ຮັບຜົນກະທົບຈາກພາຍຸວິພາ. ອົງການກາແດງແຫ່ງຊາດລາວ ໄດ້ຈັດພິທີເປີດການແຈກຢາຍເງິນສົດແບບບໍ່ມີເງື່ອນໄຂ ເຊິ່ງຈັດຂຶ້ນວັນທີ 18 ທັນວາ 2025 ທີ່ສະໂມສອນບ້ານພຽງຄູນ ເມືອງຊຳໃຕ້ ແຂວງຫົວພັນ ໂດຍການເຂົ້າຮ່ວມເປັນປະທານຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດ, ມີການນຳອົງການກາແດງແຂວງຫົວພັນ, ມີພະນັກງານວິຊາການອົງການກາແດງແຫ່ງຊາດ, ອົງການປົກຄອງຂອງເມືອງ, ບ້ານ ແລະ ປະຊາຊົນຜູ້ທີ່ຖືກຜົນກະທົບເຂົ້າຮ່ວມ. ເມືອງທີ່ວ່າໄດ້ລົງມາເຄື່ອນໄຫວ ຂ້າພະເຈົ້າຕາງໜ້າທາງພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບໄພນ້ຳຖ້ວມ, ຜົນກະທົບໄພພິບັດປີ 2025 ນີ້ ມີຈຳນວນ 71 ຄອບຄົວ. ນັ້ນທາງການນຳບ້ານ, ຂ້າພະເຈົ້າເປັນນາຍບ້ານ ກໍສຸດທີ່ດີໃຈນຳທາງພາກລັດຂັ້ນເທິງ ທີ່ມີນ້ຳຈິດນ້ຳໃຈມາອຸດໜູນຄ້ຳຊຸມຊູ ທີ່ຈຳນວນຄອບຄົວທີ່ຖືກເຄາະຮ້າຍ. ອັນກໍຂໍສະແດງຄວາມຂອບໃຈມາທາງພາກລັດ ແລະ ທາງເມືອງ. ຂ້າພະເຈົ້າຊື່ ຄຳບອນ ເລົາພົນມີ. ຂ້າພະເຈົ້າໄດ້ຮັບຜົນກະທົບຈາກໄພທຳມະຊາດຂອງບ້ານພຽງຄູນ. ໂອ້ ຂອບໃຈນຳພາກລັດຂັ້ນເທິງ ທັງທີມງານສະພາກາແດງເນາະ ທີ່ໄດ້ມາຊ່ວຍຊູຍູ້ໜູນເບິ່ງແຍງເອົາບ້ານຊ່ອງຂອງຂ້າພະເຈົ້າ ມາລວມເອົາສະເພາະສ່ວນຕົວເອງ ຄອບຄົວຂອງຂ້າພະເຈົ້າ ຂໍຂອບໃຈ. ການຊ່ວຍເຫຼືອດ້ວຍເງິນສົດແບບບໍ່ມີເງື່ອນໄຂທີ່ແຂວງຫົວພັນ ມີສອງເມືອງ ຄືເມືອງຊຳໃຕ້ ປະກອບມີ 15 ບ້ານ ຄືບ້ານພຽງດ້າຍ, ບ້ານພຽງຖິ່ນ, ບ້ານນາມາດ, ບ້ານສົບເປັງ, ບ້ານຫົວຊຽງ, ບ້ານປຸກ, ບ້ານນາໂພ, ບ້ານສົບຕຽງ, ບ້ານຫົວນາ, ບ້ານນາເມືອງ, ບ້ານເຕົ້າ, ບ້ານພຽງຄູນ, ບ້ານເມືອງພັດ, ບ້ານດ່ານນາຄຳ ແລະ ບ້ານຫາງ. ເຊິ່ງການແຈກຢາຍເງິນສົດແບບບໍ່ມີເງື່ອນໄຂຄັ້ງນີ້ ແມ່ນໄດ້ປະຕິບັດຕາມເງື່ອນໄຂຈັດເປັນສີ່ລະດັບ ຄືລະດັບຄອບຄົວທີ່ມີລາຍຊື່ໃນສຳມະໂນຄົວ ໜຶ່ງຫາສາມຄົນຈະໄດ້ຮັບ 1 ລ້ານກີບ, ສີ່ຫາຫົກຄົນຈະໄດ້ຮັບ 2 ລ້ານກີບ, ເຈັດຫາເກົ້າຄົນຈະໄດ້ຮັບ 3 ລ້ານກີບ ແລະ ຫຼາຍກວ່າ 10 ຄົນຈະໄດ້ຮັບ 3 ລ້ານ 4 ແສນກີບ. ການແຈກຢາຍເງິນສົດແບບບໍ່ມີເງື່ອນໄຂທີ່ເມືອງຊຳໃຕ້ ລວມມູນຄ່າທັງໝົດ 1 ຕື້ 205 ລ້ານ 6 ແສນກີບ. ການມອບເງິນຊ່ວຍເຫຼືອຄັ້ງນີ້ ໄດ້ຮັບການຊ່ວຍເຫຼືອເປັນເງິນສົດແບບບໍ່ມີເງື່ອນໄຂ ຈາກກອງທຶນສຸກເສີນສຳລັບການຕອບໂຕ້ໄພພິບັດຂອງສະຫະພັນກາແດງ ແລະ ຊີກວົງເດືອນແດງສາກົນ ຫຼື IFRC. ການຊ່ວຍເຫຼືອບັນເທົາທຸກດ້ວຍເງິນສົດແບບບໍ່ມີເງື່ອນໄຂ ເປັນການຊ່ວຍເຫຼືອພຽງຄັ້ງດຽວ ເພື່ອບັນເທົາທຸກໃຫ້ປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸວິພາ ທີ່ເກີດຂຶ້ນໃນເດືອນສິງຫາ 2025 ຜ່ານມາ, ຊຶ່ງເຮັດໃຫ້ນ້ຳຖ້ວມພື້ນທີ່ທຳການຜະລິດ, ພື້ນຖານໂຄງລ່າງ, ສັດລ້ຽງ, ເລົ້າເຂົ້າ ແລະ ທີ່ຢູ່ອາໄສຂອງປະຊາຊົນ.